ເອົາ ຜູກຄໍຕໍ່ແຂນນຳພໍ່ແມ່ຄູບາອາຈານເພິ່ນເດີ ເບິ່ງສຸດທ້າຍແລ້ວ. ຕິດຕາມໄປເລື້ອຍ ສັດທາແມ່ອອກບຸນຈັນ 100,000 ກີບ ຂໍອະນຸໂມທະນາສາທຸ. ແລ້ວກໍຕິດຕາມໄປເລື້ອຍ ໂຍມແມ່ມະນີຈັນ ມາແຕ່ນາສະຫວ່າງນີ້ກໍ 100,000 ກີບ ສາທຸ ຂໍອະນຸໂມທະນາສາທຸ. ຍາດໂຍມເພິ່ນມາຈາກບ້ານນາສະຫວ່າງເຮົານີ້ຫຼາຍເດີເນາະ. ຂໍອະນຸໂມທະນານຳເດີ ອີ່ແມ່ເດີ ເດີນທາງມາຈາກບ້ານນາສະຫວ່າງ ເພິ່ນມາຮ່ວມບຸນຮ່ວມກຸສົນ ສ້າງບຸນຕໍ່ກໍ່ບຸນເຕີມນຳພໍ່ແມ່ຄູບາອາຈານ ກໍຂໍໃຫ້ບຸນຄ້ຳນຳສູ່ ມີໂຊກມີໄຊທັງໄປທັງກັບ ມີໂຊກມີລາບທັງໄປທັງມາ ກໍຂໍໃຫ້ມີບຸນວາສະໜາຊາຕາອັນປະເສີດເດີແມ່ເດີ. ໃສ່ທາງໃນພີ້ເນາະ ໃສ່ອອກໄປ ເປັນລະບົບລະບຽບ ໃຈເຢັນໆເດີແມ່ອອກເດີ ບໍ່ຟ້າວບໍ່ຟັງ. ມື້ນີ້ຖືວ່າສະຫຼະວຽກເບິດມື້ ວຽກຄອບຄົວກໍໄດ້. ມື້ວານນີ້ກໍສະຫຼະແລ້ວ ມື້ນີ້ກໍສະຫຼະອີກເນາະ ເພາະວ່າບຸນສຸດທ້າຍແລ້ວເດ້. ໂດຍ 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 ແມ່ນແຫຼະ ເພາະວ່າບຸນສຸດທ້າຍແລ້ວເນາະ. ຈັ່ງໃດກໍຖືວ່າໂຍມພໍ່ໂຍມແມ່ເຮົາເອົາໃຈໃສ່ ອົດທົນອົດກັ້ນ ເຂົ້າອົດເຂົ້າຍາກ ຍັງຊິໄດ້ຕ້ອນຄຳ ສ້າງບຸນຍາບາລະມີ. ໄປຫົມມ່ວງພຸ້ນເດີ. ນະວັດໂທ ລັດຕະນະຕະຍັດສາ ເນາະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະອະລິຍະເມດໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທະຮູບຕັ້ງອົງແກ້ວໜ່ວຍປະຖົມ ອະພິວັນກາບກົ້ມພະນຳສ່ອງຜ່ອງໃສ ເລີດວິໄລງາມງົດເຫຼືອງສຸລິຍັງເພີນ ອົງເປັນເພີນດອກບຸນດົນ ພະສັງໂຄດອກອົງເອກ ວັນທະນານອບໄຫວ້ ຂະມາກົ້ມກາບການ. ຂໍຈະເລີນສຸກຈະເລີນພອນເນາະ ຈະເລີນສຸກຈະເລີນທຳ ອອກຕົນຍາດໂຍມຊາວບ້ານຄົກຄະລໍ ຫຼືວ່າບ້ານໃກ້ຊິດມິດໃກ້ຄຽງ ທີ່ໄດ້ມາຮ່ວມການຮ່ວມງານຕັກບາດຖວາຍສັງຄະທານໃນມື້ນີ້. ຖ້າຜູ້ໃດມີຈິດໃຈໃສ່ສັດທາ ເຫຼື້ອມໃສໃນອາວານພະພຸດທະສາສະໜາ ຢາກຮ່ວມອຸປະໂມທະນາຕໍ່ຍອດຕໍ່ບຸນຕໍ່ກຸສົນ ກໍຂໍເຊີນຊວນຈະເລີນພອນຂຶ້ນສູ່ສາລາໂຮງທຳເດີແມ່ເດີເນາະ ພໍ່ອອກກໍດີ ແມ່ອອກເຮົາກໍດີ. ຍົກໃສ່ເກົ້າ ເທົ້າໃສ່ຫົວ ກົ້ມສາມບາດ ກາບສາມທີເດີແມ່ເດີ ຂໍໃຫ້ຢູ່ດີມີແຮງເນາະ. ແມ່ຊື່ຫຍັງກໍ? ແມ່ອອກຕິ່ງ. ມາອີກແລ້ວ ແກ້ວແກ່ສັດທາດີເນາະ ສັດທາແມ່ອອກຕິ່ງເນາະ ມາແຕ່ບ້ານຫ້ວຍເຕົ່າເນາະແມ່ເນາະ. ເພິ່ນກໍໄດ້ມາຕໍ່ຍອດເປັນປັດໄຈ 20,000 ກີບ. ເອົາ ສາທຸ ຂໍອະນຸໂມທະນານຳເດີແມ່ເດີ ຂໍໃຫ້ຢູ່ດີມີແຮງເນາະ. ຄວາມເຈັບບໍ່ຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງມະໂນລົດ ປາກົດໃນເມືອງຄົນ ຢ່າຊິຈົນລະເງິນໃສ່ ແພສະໄບເຫຼືອໃສ່ ເພັດພອຍຫຼອກຫ້ອຍສັ່ງ ປາດຖະໜາຢາກໄດ້ຫຍັງ